ເຮີ້ຍທຸກຄົນ, ມື້ນີ້ນະ ຂ້ອຍຫຼິ້ນເຟສໝົດມື້ນະ, ເລື່ອນໄປທາງໃດກໍເຈີແຕ່ຄລິບໂຕນີ້ເນາະ. ກຳລັງເປັນກະແສໄວຣັລໃນປັດຈຸບັນເລີຍ, ກໍຄືຄລິບຊາຍໜຸ່ມຈີນອາຍຸ 21 ປີ ກະໂດດໂຂ ກະໂດດສະພານຂ້າໂຕຕາຍປະຊົດແຟນເນາະ. ກ່ອນທີ່ລາວຈະກະໂດດສະພານຂ້າໂຕຕາຍນະ, ລາວໄດ້ສົ່ງດອກໄມ້ໄປໃຫ້ແຟນ 760 ດອກ, ແລ້ວມີເງິນໃນບັນຊີເທົ່າໃດໂອນໃຫ້ແຟນເບິດເນາະ. ແລ້ວເລື່ອງລາວຂອງອັນນີ້ນະ ຈະເປັນແນວໃດ ດຽວເຮົາມາລົມນຳກັນນະທຸກຄົນເນາະ. ແຕ່ວ່າຫຼາຍໆຄົນກໍໜ້າຈະຮູ້ແລ້ວແຫຼະ ແລະ ສຳລັບໃຜທີ່ບໍ່ຮູ້ເນາະ ກໍຄືຊາຍຄົນນີ້ຫັ້ນນະ ໄດ້ຄົບກັບແຟນລາວ 2 ປີແລ້ວເນາະ. ກະຕັ້ງແຕ່ຄົບກັນມາ ລາວກະໄດ້ທຸ່ມເທທຸກຢ່າງນີ້ແຫຼະ, ກະພ້ອມທີ່ຈະເຮັດທຸກຢ່າງເພື່ອຄົນທີ່ເຮົາຮັກວ່າຊັ້ນຊະ. ລາວກະພະຍາຍາມເຮັດວຽກໜັກ ແລ້ວກະພະຍາຍາມປະຢັດອົດອອມ ໄປຢູ່ໄປເຊົ່າຫ້ອງລາຄາຖືກໆ ຢູ່ຫຍັງປະມານນີ້ແຫຼະ, ແລ້ວກະກິນອາຫານຖືກໆ, ມີເງິນເທົ່າໃດແລ້ວກະເອົາໃຫ້ແຟນຕົນເອງເບິດ ອີ່ຫຍັງປະມານນີ້ເນາະ. ແບບວ່າເຮັດທຸກຢ່າງວ່າຊັ້ນຊະ ເພື່ອໃຫ້ເຂົາເຈົ້າມີຄວາມສຸກ. ແຕ່ສຸດທ້າຍແລ້ວ ໄດ້ຄົບກັນໄດ້ 2 ປີເນາະ, ແຟນຜູ້ຍິງຫັ້ນບອກເລີກ ແລະ ລາວກໍທຳໃຈບໍ່ໄດ້ ແລ້ວກໍເລີຍຂ້າຕົວຕາຍປະຊົດແຟນເນາະ. ອັນນີ້ເຮົາກໍບໍ່ຮູ້ຄືກັນວ່າບັນຫາຂອງເຂົາເຈົ້ານະ ມັນແມ່ນອີ່ຫຍັງແທ້ເນາະ, ແຕ່ວ່າຂ້ອຍຄິດວ່າມັນກໍໜ້າຈະມາຈາກບັນຫາກໍຄື ໜຶ່ງ ຜູ້ຍິງຄົນນີ້ອາດຈະລົມກັບລາວຫຼິ້ນໆບໍ ກໍແຄ່ແບບເຂົ້າມາຫຼິ້ນໆກັບຄວາມຮູ້ສຶກຂອງລາວອີ່ຫຍັງຊີ້ນະ, ລາວເຮັດດີໃຫ້ ລາວຊັບພອດໃຫ້ທຸກຢ່າງ ກໍເລີຍຄ້າຍໆກັບຕົວະວ່າຊັ້ນແຫຼະ, ພາສາເຮົາຕົວະວ່າຊັ້ນຊະເນາະ, ຫຼອກໃຊ້ລາວອີ່ຫຍັງປະມານນີ້ເນາະ. ແລ້ວອັນທີສອງມາກໍອາດຈະເບື່ອລາວບໍເນາະ, ອາດຈະເບື່ອລາວແລ້ວບໍ ແລ້ວກະອາດຈະເຫັນຄົນໃໝ່ທີ່ມັນດີກວ່າລາວ ແລ້ວໄປຫາຄົນໃໝ່ບໍ ອີ່ຫຍັງບໍເນາະ, ກໍເລີຍແບບບອກເລີກລາວເນາະ. ແຕ່ວ່າຜູ້ຊາຍຄົນນີ້ທຳໃຈບໍ່ໄດ້ ເພາະວ່າ 2 ປີທີ່ຜ່ານມາ ມັນບໍ່ແມ່ນທຳມະດາເນາະ, ເຮົາໄດ້ທຸ່ມເທທຸກຢ່າງໄປຫັ້ນນະ, ເງິນ 500,000 ກວ່າຢວນ ພັນປາຍກວ່າລ້ານ ເກັບມາໄດ້ເທົ່າໃດໃຫ້ແຟນເບິດ. ໂອ້ ແລ້ວພ້ອມທຸ່ມເທທຸກສິ່ງທຸກຢ່າງນະ, ແຕ່ວ່າຕາມທີ່ຂ່າວເນາະ ຄົບກັນມາ 2 ປີ ໄດ້ພົບກັນແຄ່ສອງຄັ້ງເທົ່ານັ້ນເນາະ, ອັນນີ້ໄດ້ພົບກັນແຄ່ສອງຄັ້ງເທົ່ານັ້ນ, ແຕ່ວ່າຜູ້ຊາຍຄົນນີ້ກະໃຫ້ຄວາມໄວ້ເນື້ອເຊື່ອໃຈຜູ້ຍິງຄົນນີ້ສຸດໆເລີຍເນາະ. ອັນນີ້ແຫຼະຄວາມຮັກນະທຸກຄົນ, ເຮົາສາມາດມອບທຸກສິ່ງທຸກຢ່າງໃຫ້ເຂົາເຈົ້າໄດ້ເນາະ. ແລ້ວກໍລະນີໂຕນີ້ຫັ້ນນະ ຂ້ອຍຈຶ່ງເປັນສະຕິເຕືອນໃຈໃຫ້ທຸກຄົນວ່າ ແມ່ນເນາະ ເຮົາຮັກເຂົາ ເຮົາພ້ອມທີ່ຈະເຮັດທຸກຢ່າງໃຫ້ເຂົາ, ແຕ່ວ່າເຮົາກໍບໍ່ຄວນທີ່ຈະລືມຕົນເອງເນາະ. ຂ້ອຍໄດ້ເວົ້າມາຕະຫຼອດເລີຍວ່າ ຄັນເຂົາເຈົ້າຊິຮັກນະ ເຮົາບໍ່ຈຳເປັນຕ້ອງທຳລາຍຕົວເອງກໍໄດ້ເນາະ, ເຮົາບໍ່ຈຳເປັນຕ້ອງກົດແຂນຕົວເອງ, ເຮົາບໍ່ຈຳເປັນຕ້ອງຂ້າຕົວຕາຍ, ເຂົາເຈົ້າກໍຮັກເນາະ. ພຽງແຕ່ໃຫ້ຕົວເຮົາມີຄຸນຄ່າເນາະ, ເຮົາກໍຕ້ອງເບິ່ງຕົວເອງນຳແດ່ເນາະ, ບໍ່ຕ້ອງໄປທຸ່ມເທຂະໜາດນັ້ນກໍໄດ້ເນາະ. ຄັນເຂົາເຈົ້າຊິຮັກ ເຂົາເຈົ້າຈຶ່ງຊິເຫັນຄວາມສຳຄັນ, ເຂົາເຈົ້າຈະບໍ່ທຳລາຍຈິດໃຈຂອງເຮົາໂດຍການທີ່ບັງຄັບໃຫ້ເຮົາເຮັດໂຕນີ້ໂຕນັ້ນເນາະ. ຄັນຄົນທີ່ມັນຮັກເຮົາແທ້ໆນະ ເຮົາເອົາເງິນເອົາຄຳໃຫ້ເຮົາລຳບາກນະ ເຂົາເຈົ້າຈະເກງໃຈ, ຮູ້ສຶກເກງອົກເກງໃຈເຮົາເນາະ, ເຂົາເຈົ້າຈະບໍ່ເອົາປຽບເຮົາເນາະ ຄັນເຂົາເຈົ້າຮັກເຮົານະ. ດັ່ງນັ້ນ ຜູ້ຊາຍຄົນນີ້ເຮັດດ້ວຍຄວາມຮັກ, ແຕ່ວ່າຜູ້ຍິງຄົນນັ້ນເຮັດດ້ວຍສິ່ງທີ່ແບບໃຈຮ້າຍເນາະ ໂດຍການທີ່ຫຼອກໃຊ້ຜູ້ນີ້ ເອົາປຽບຜູ້ນີ້ມາຕະຫຼອດຫັ້ນນະເນາະ. ແຕ່ວ່າຄືວ່າຫັ້ນແຫຼະ ຄວາມຮັກມັນບັງຕາ ໂດຍທີ່ບໍ່ຮູ້ວ່າເຂົາເຈົ້າເອົາປຽບເຮົາຢູ່ ອີ່ຫຍັງເຮົາຢູ່ເນາະ. ດັ່ງນັ້ນທຸກໆຄົນ ເວລາເຮົາຄົບໃຜກະຢ່າ ຫຼືວ່າເວລາທີ່ເຮົາຮັກໃຜກະຢ່າເນາະ, ແມ່ນເຮົາເຮັດທຸກສິ່ງທຸກຢ່າງເພື່ອເຂົາເຈົ້າໄດ້, ແຕ່ວ່າເຮົາກໍຢ່າໃຫ້ເກີນຂອບເຂດຂອງຕົນເອງເນາະ, ເຮົາຕ້ອງຢູ່ໃນເກນຂອງຕົນເອງ. ຄັນໃຜທີ່ຮັບເຮົາບໍ່ໄດ້ ຄັນໃຜທີ່ທົນເຮົາບໍ່ໄດ້ ເຈົ້າຕ້ອງມອບທຸກສິ່ງທຸກຢ່າງແບບນີ້ໃຫ້ຂ້ອຍ, ເຈົ້າຕ້ອງເອົາແບບສິ່ງທີ່ຂ້ອຍຕ້ອງການໃຫ້ຂ້ອຍ, ແຕ່ວ່າເຈົ້າເຮັດບໍ່ໄດ້ ຂ້ອຍຊິເລີກກັບເຈົ້າ. ຄັນເຂົາເຈົ້າຄິດແບບນັ້ນ ກະຄວນທີ່ຈະປ່ອຍເຂົາເຈົ້າໄປເນາະ, ເພາະວ່າຄວາມຮັກມັນກໍຄືການໃຫ້ກຽດຊຶ່ງກັນແລະກັນ, ບໍ່ແມ່ນວ່າການເອົາປຽບຊຶ່ງກັນແລະກັນ. ດັ່ງນັ້ນ ເຮົາບໍ່ຈຳເປັນຕ້ອງເຮັດຂະໜາດນີ້ກໍໄດ້ເນາະ. ຄັນເຂົາເຈົ້າຊິຮັກ ຢູ່ເສີຍໆ ເຂົາກໍຮັກເນາະ, ບໍ່ຈຳເປັນຕ້ອງຂ້າຕົວຕາຍກໍໄດ້. ຄືໂຕນີ້ນີ້ ຜູ້ຊາຍໄດ້ທຳລາຍຕົວເອງ ຂ້າຕົວຕາຍໄປແລ້ວ, ເຈົ້າຮູ້ບໍ່ວ່າຜູ້ຍິງມັນຊິເສຍໃຈສ່ຳໃດ? ບາງທີມັນອາດຈະເສີຍໆກໍມີເນາະ, ບາງທີມັນອາດຈະບໍ່ໄຫ້ດ້ວຍຊ້ຳກໍມີຫັ້ນນະ. ດັ່ງນັ້ນ ເຮົາຄວນທີ່ຈະຮັກຕົວເອງເນາະ. ຄົນສຸດທ້າຍທີ່ຢູ່ກັບເຮົາແມ່ນໃຜ? ກໍຄືຕົວຂອງເຮົາເອງນີ້ແຫຼະເນາະ. ດັ່ງນັ້ນ ເປັນກຳລັງໃຈໃຫ້ທຸກຄົນທີ່ກຳລັງທໍ້ແທ້ຢູ່ປັດຈຸບັນນີ້, ເຮົາຄວນທີ່ຈະຮັກຕົນເອງໃຫ້ມັນຫຼາຍກວ່ານີ້ເນາະ. ເຮົາຕ້ອງຄິດຊະວ່າ ເຮົາຄືຄົນສຸດທ້າຍທີ່ຢູ່ກັບເຮົາ, ບໍ່ແມ່ນຄົນອື່ນ.